ພົບກັບບ່າວລາພາທົວອີກແລ້ວເນາະ. ມື້ນີ້ບ່າວລາພາທົວພາມາຮ້ານຂະໜົມຄົກແຊບສາຍລົມເນາະ. ຮ້ານຂອງເພິ່ນຢູ່ໄຟແດງສາຍລົມ ໂຕທີ່ໂຮງແຮມອັນນ່າ ວຽງຈັນເນາະ. ດຽວມາເບິ່ງນຳກັນ. ອັນນີ້ຈະເປັນໄສ້ໝາກອຶເນາະ. ດຽວຊິສັ່ງແລ້ວມານັ່ງກິນນີ້ນຳກັນເນາະ. ສັ່ງມານັ່ງຊີມເບິ່ງ. ເອົາໃຫ້ເຮົາແດ່ 10 ພັນ. ໂດຍ. ລວມກັນເລີຍຫວາ? ມີໄສ້ຫຍັງແດ່ປ້າ? ແລ້ວກໍສາລີ. ໄສ້ໝາກພ້າວກັບໄສ້ ໂອເຄ ເອົາປົນເລີຍກໍໄດ້. ເຜືອກກໍເບິດລະ. ໂດຍ. ໃຊ່. ມັດເລີຍ ນີ້ເນາະ. ຮະ? ມັດເລີຍບໍ່? ບໍ່ ເຮົາຊິກິນຢູ່ນີ້. ນີ້ຄືຂະໜົມຄົກເນາະ ຂະໜົມຄົກເຈົ້າເກົ່າ. ຂໍອະນຸຍາດໃຊ້ມືເດີພີ່ນ້ອງ. ຂະໜົມຄົກ. ຫອມ ຫອມກະທິ. ຂ້າງນອກມັນຈະກອບໆ ນີ້ກອບໆ ແລ້ວຂ້າງໃນມັນຈະເປັນກະທິມະພ້າວເນາະ ແລ້ວກໍໃສ່ ມີໃສ່ໝາກອຶ ໃສ່ສາລີ ໃສ່ຫອມ ໃສ່ເຜືອກນະ. ຫອມ. ແນະນຳເດີຮ້ານນີ້ ຮ້ານຂອງເພິ່ນຕັ້ງຢູ່ອັນຖະໜົນສາຍລົມ ໃກ້ໆກັບໂຮງແຮມເສດຖາພລັສເນາະ. ຮ້ານເພິ່ນເປີດແຕ່ເຊົ້າເນາະ ຈົນຮອດ 4-5 ໂມງແລງນະ. ເບິ່ງກະທິ. ແຊບເບິດທຸກໄສ້ເລີຍ ແຊບເບິດທຸກໄສ້ ທຸກໄສ້ ທຸກໄສ້ ມີໄສ້ມະພ້າວ ໄສ້ໃບຫອມ ໄສ້ເຜືອກ ໄສ້ໝາກອຶ ແຊບ. ໜ້າຈະຄູ່ລະ 1000 ກີບເນາະ ຂ້າພະເຈົ້າສັ່ງ 10 ພັນ ນັ່ງກິນ ໜ້າຈະ ຮ້ານນີ້ເພິ່ນເປີດມາຍາວນານ ເປັນຂາປະຈຳຫັ້ນແຫຼະ ຄັນໄດ້ມາແຖວນີ້ກໍຖືວ່າໄດ້ມາຊື້ ມາແວະຊື້ກິນ. ແຊບເວີ. ດຽວຖ່າຍ ນັ່ງເຊີຍຈົນຂະໜົມໄປໃໝ່. ພໍດີກອບເນາະ ກອບຫຼືໄໝ້? ໄໝ້ໄດ້ຢູ່ ບອກບໍ່ໄດ້ ສ່ຳບັດນີ້ຕື່ມກ້ອງບໍ່. ຂາຍແຕ່ຈັກໂມງຫາຈັກໂມງແມ່ປ້າ? 8 ໂມງຮອດ 4-5 ໂມງແຫຼະ ແຕ່ວ່າມື້ນີ້ກໍ ແລ້ວແຕ່ວ່າໝົດ ໝົດແລ້ວກໍປິດແມ່ນບໍ່? ໂອ້ ມີວັນອາທິດເດ້ ວັນເສົາເດ້ງຽບ. ນີ້ໝໍ້ສຸດທ້າຍນີ້ ໝໍ້ສຸດທ້າຍແລ້ວຫວາ? ເອີ ຊິເຮັດແກງອີກໝໍ້ໜຶ່ງ ແລ້ວກໍເຊົາກໍປິດໄວ້. ຂະໜົມຄົກເນາະ ເຢ້ ຂະໜົມຄົກເຈົ້າເກົ່າ ຖືວ່າຕົ້ນຕຳລັບເຈົ້ານີ້ແຊບອີ່ຫຼີ ຂອງປ້າເພັດເນາະ. ສຳລັບທຸກຄົນທີ່ກາຍໄປກາຍມາແຖວສາຍລົມ ກໍມາແວ່ກິນນຳເພິ່ນໄດ້ເນາະ. ແຕ່ມັນຊິມາແຖວນີ້ຈະສັງເກດໝ່ອງເຂົາເຈົ້າຂາຍລົດຈັກມືສອງ ເຮົາຈະກົງກັນຂ້າມກັນເນາະ. ຂະໜົມຄົກ ອັນແປ້ງຫຍັງແມ່? ຄືວ່າມັນບໍ່ຄືອັນຂະໜົມຄົກ ບໍ່ຄືເຂົາເຈົ້າເຮັດຢູ່ອັນຂາຍຫັ້ນນະ ມັນໆ ຫັ້ນນະ. ອັນນີ້ກໍແປ້ງເຂົ້າເຈົ້າ. ອັນນີ້ແປ້ງເຂົ້າເຈົ້າ ອັນນັ້ນແປ້ງເຂົ້າໜຽວຫວາ ຫຼືວ່າຫຍັງ? ບໍ່ຮູ້ນຳເຂົາເຈົ້າ ເພາະວ່າມັນສູດຂອງເຂົາເຈົ້າເນາະ. ເອີ ຄົນລະສູດເນາະ. ເຮົາກໍບໍ່ຮູ້. ສີແປກເດ້. ເອົາລະທຸກຄົນ ຂໍຈົບຄລິບໄວ້ພຽງເທົ່ານີ້ກ່ອນເນາະ. ຖ້າມັກຄລິບບ່າວຫຼ້າເຮັດແບບນີ້ເນາະ ບ່າວຫຼ້າພາທົວ ພາກິນແບບນີ້ ກົດ Subscribe ຕິດຕາມໄວ້ເດີ ກົດໄລ ກົດແຊ ກົດຄອມເມັນໃຫ້ແດ່ວ່າ ຢາກໃຫ້ບ່າວຫຼ້າໄປກິນທາງໃດ ພາໄປຣີວິວຮ້ານໃດນະ ກໍກົດຄອມເມັນ ພິມຄອມເມັນໃຕ້ຄລິບນີ້ເນາະ ແລ້ວບ່າວຫຼ້າຊິຫາໂອກາດໄປຣີວິວໃຫ້ເນາະ. ກໍຖືວ່າສຳລັບຄລິບນີ້ຂໍຈົບຄລິບໄວ້ພຽງເທົ່ານີ້ກ່ອນເນາະ. ຕິດຕາມວ່າເທື່ອໜ້າບ່າວຫຼ້າຊິພາໄປກິນຫຍັງ. ຂອບໃຈສຳລັບການຕິດຕາມເດີທຸກຄົນ ຂອບໃຈຫຼາຍ.